ໄປທຸກຄົນ ໄປ ປີນອັນນີ້ເດີ ນ້ຳອັນນີ້ເດີ ອັນນີ້ບໍ່? ບໍ່ເຮັດຄືອັນນັ້ນ ໂດຍ ໄດ້ບໍ່? ບໍ່ເຈັບ? ບໍ່ໄດ້ກໍເຄີຍແລ້ວ ປະສົບການຫຼາຍແລ້ວ ຫຼາຍຫຼັງຢູ່. ໂອເຄ ຕັດພາບມາທີ່ບ່າວຝົນເນາະ ພໍ່ແມ່ພີ່ນ້ອງ. ຕອນນີ້ບ່າວຝົນກໍຢູ່ທີ່ບ້ານຈຸນລາ ເມືອງທ່າແຕງ ແຂວງເຊກອງເນາະ ຫຼືວ່າໃກ້ໆກັບບ້ານໜອງໄມ້. ມື້ນີ້ບ່າວຝົນກໍໄດ້ເດີນທາງມາກັບບ່າວເຈັບ ແລ້ວກໍບ່າວຕູນເນາະ ສາມຄົນ. ພໍດີທາງບ່າວເຈັບ ແລ້ວກໍບ່າວຕູນ ເພິ່ນໄດ້ ຂອບໃຈ ຂອບໃຈ ໄປມອບເຄື່ອງ ຫຼືວ່າມອບເຂົ້າໃຫ້ທາງນ້ອງທະວີ ຫຼືວ່າຄອບຄົວນ້ອງທະວີຫັ້ນແຫຼະ. ຕອນນີ້ບ່າວຝົນກໍຢູ່ທີ່ຮ້ານຂາຍເຄື່ອງກໍ່ສ້າງແຫຼະ ຊິມາສັ່ງໄມ້ໃຫ້ທາງນ້ອງໄມ້ເພິ່ນເນາະ. ເອົ້າ ກ່ອນອື່ນໝົດກໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ຈະໄດ້ໄປຖາມລົດວ່າງບໍ່? ບໍ່ເຈັບ ວ່າງຢູ່ ວ່າງບໍ່? ແມ່ນໆ ໄປເບິ່ງໄມ້ກັນເລີຍ ໄປ. ສະບາຍດີເດີບ່າວເຈັບ. ສະບາຍດີ ສະບາຍດີບ່າວຕູນ ສະບາຍດີເດີ. ຈັບກ່ອນ ນີ້ແຫຼະ ບ່າວຝົນ. ແມ່ນບໍ່? ສີນີ້ບໍ່? ສີດຽວນີ້ບໍ່? ສີນີ້ແຫຼະ. ເອົາຈັກຕັບ? 11 11 ຕັບ. ຖາມແລ້ວ ຕັບເທົ່າໃດ? ຕັບໜຶ່ງ ຕັບເທົ່າໃດ? ແປະ ໄມ້ເຊີລາ ໄມ້ເຊີລາ ຕັບເທົ່າໃດ? 340,000. ເອົາ 11 ເນາະ. ແມ່ນ ຢູ່ນີ້ 340,000 ຖ້າແຕ່ງ 320,000 ແຕ່ວ່າເອົາເລີຍ ເຂົາເຈົ້າໄປສົ່ງເລີຍ. ແມ່ນ ແຕ່ວ່າເອົາເລີຍອ້າຍ ເອົາ 11 ຕັບ 11 ຕັບ. ໂດຍ ບໍ່ຮູ້ວ່າສີມັນຊິຕົງກັນບໍ່ ຄືເບິ່ງກ່ອນ ສີເຂັ້ມ ແຕ່ວ່າ ເຮືອນນັ້ນບໍ່? ເບິ່ງມີລາຍບໍ່ໂຕນີ້? ມີ ມີ ມີບໍ່? ມີ ໜ້າຈະຄືກັນນະ ເພາະວ່າ ກັນແລ້ວ ຄັນບໍ່ຄືກັນກະມາປ່ຽນ. ແມ່ນ ມີສີດຽວນີ້ບໍ່? ມີຫຼາຍ ສີຕັບໝູບໍ່ນີ້? ບໍ່ແມ່ນ ຄືກັນບໍ່? ຕາມເຮົາເບິ່ງຫັ້ນນະນ້ອງໃໝ່ ໜ້າຈະຄືກັນແຫຼະ. ເອົາຕົວຢ່າງວ່າບໍ່ຖືກສີແລ້ວກໍມາປ່ຽນໄດ້ບໍ່? ມາປ່ຽນ ແຕ່ວ່າເຮົາກໍເສຍຢູ່ດອກ ຄ່ານ້ຳມົງນ້ຳມັນ ເສຍເວລາ. ຂ້ອຍຢ້ານວ່າສີໂຕນີ້ນະ ຢ້ານວ່າມັນ ຄືກັນບໍ່ໂຕນີ້ກັບໂຕນັ້ນ? ບໍ່ຄືບໍ່? ບໍ່ຄື ບໍ່ຄື ໂຕນີ້ມັນຈະເຂັ້ມກວ່າເນາະ. ຢູ່ເທິງກັນສີເຂັ້ມເດ້ ໃຊ່ ສີເຂັ້ມ. ເອົາໝັ້ນໃຈ ໂຕນີ້ມັນຈະເປັນສີນີ້ ບໍ່ໝັ້ນໃຈຄືກັນ. ເຂັ້ມບໍ່ຢູ່ເທິງ? ນີ້ສີນີ້ ໜ້າຈະແມ່ນສີ ນີ້ເດ້ ສີ ນີ້ໆ ສີນີ້ແຫຼະ ສີນີ້ບໍ່? ສີເຂັ້ມ ນີ້ລະ ໂຕນີ້ສີຕັບໝູ ໂຕນີ້ສີແດງໆແດ່ໂຕນີ້ ສີຕັບໝູ ສີຕັບໝູ ເນາະ. ເອົາແນ່ 11 ຕັບ. ວ່າເຮົາຊິຖ່າຍເປັນຊັອດເປັນຊັອດເອົາ ເຮົາຊິຖ່າຍແບບວ່າຕອນເອົາຂຶ້ນ ແລ້ວກໍຕອນເອົາລົງ ແລ້ວກໍຕອນຈ່າຍເງິນ ໂດຍ ສາມຂັ້ນຕອນ ຈົບ. ແຕ່ຢຸດຄລິບກ່ອນກໍໄດ້ ວ່າລໍຖ້າເພິ່ນກ່ອນ. ເພິ່ນໄປໃສ? ຈ່າຍດ້ວຍ ຈ່າຍເລີຍບໍ່ຄົນ ເທົ່າໃດ? ຖືກ 3,740,000. 3,740,000. ພໍ່ເພິ່ນກໍຊິໄປສົ່ງ ທຳອິດເພິ່ນວ່າກໍບໍ່ຢາກໄປສົ່ງແດ່ ເພາະວ່າໄດ້ໜ້ອຍນະ ແຕ່ວ່າເຮົາກໍໄປຊ່ອຍເຫຼືອຄົນ ພໍດີລາວກໍເຫັນໃຈ ແລ້ວກໍໄປສົ່ງຄືກັນ. 3,740,000. 140 ບໍ່? 45,000 ບໍ່? ເທົ່າໃດ? ໂອ້ ເມື່ອວານຄືມັດດີໆຢູ່ນະ ມັນຂາດລະ ໜຶ່ງ. ກົດບໍ່ນີ້? ສະບາຍ ຕຣນະ. 3 ລ້ານແລ້ວຍັງ. ເບິ່ງ ຫຼາຍນະ ຊ່ຳ ທອນ 10,000 ໂດຍ ທອນ 10,000 ກີບ. ຂອບໃຈ ໂດຍ ຂອບໃຈຫຼາຍໆ. ອັນນີ້ເປັນເງິນຈຳນວນທີ່ເບົາເກັບໝໍມານີ້ເນາະ. ແມ່ນໆ ໂຕເຮົາ ໂດຍ ໂດຍ ເນາະ ນີ້ບໍ່ ໄປ 3,740,000 ແຕ່ວ່າເງິນນ້ອງໃໝ່ 4,200,000. ໄປຊື້ໄມ້ເຊີລາສົ່ງໃຫ້ຢູ່ບ້ານ ຢູ່ບ້ານຈະກຳນີ້. ໂດຍ ໂດຍ. ບ່ອນເກົ່າບໍ່ ສົ່ງບ່ອນໃດ? ນີ້ໆ ຢູ່ນີ້. 10 ບໍ່? 11 ຕັບ. ແມ່ນ. ລົດມາຈົນມັນອະສຸກເຂົ້າ. ຮະ? ໄປເລີຍ ແລະ ສີນີ້ເດີອ້າຍເດີ ນີ້ສີ ນີ້ໆ ແມ່ນໆ ຄັນບໍ່ຖືກກະຈັ່ງວ່າກັນ. ແມ່ນໆ ສີຕັບໝູ. ບໍ່ໝັ້ນໃຈຈັກສີໃດ ແຕ່ວ່າສີໂຕນັ້ນແນ່ ເບິ່ງໃນຄລິບແນ່ບໍ່ເຈັບ ໃນຄລິບນ້ອງໃໝ່ ກໍຄືເກົ່າເລີຍ ກ້ອງເຮົາ ຮະ ມັນບໍ່ແຈ້ງປານໃດ. ບໍ່ ເຮົາຍັງເບິ່ງອອກໄດ້ ເທື່ອ ແມ່ນບໍ່ ແຟນແອບບໍ່? ແຟນແອບ. ໂອ້ ແຟນແອບນີ້ນະ ແຟນແອບຂຶ້ນໂລດ. ມີແຕ່ຂຶ້ນເລີຍຫັ້ນແຫຼະ ເພາະວ່າເຮົາກໍດ່ວນແດ່ແຫຼະ. ປາລົງຫັ້ນ ປາລົງແລ້ວກັນ ນະ ບ່າວຝົນຊອຍ ຮອດແລ້ວນະ ໂຕ ໂຕ ນີ້ໂຕ ໂຕ. ໄປທຸກຄົນ ໄປ. ກິນອັນນີ້ເດີ ນ້ຳອັນນີ້ເດີ. ອັນນີ້ບໍ່? ບໍ່ເຮັດເກີນ ໂດຍ ໄດ້ບໍ່? ບໍ່ເຈັບ? ບໍ່ໄດ້ກໍເຄີຍແລ້ວ ປະສົບການຫຼາຍແລ້ວ ຫຼາຍຫຼັງຢູ່. ບໍ່ຟ້າວຊື້ກ່ອນ. ຢ່າງຽບຕິ ລົງ. ເອົາລົງຕິເຈົ້າ ມັນຊິຫັກ. ໂອ້ ໄປ ບໍ່ຫັກງ່າຍ. ເລື່ອນລົງ ເລື່ອນລົງ. ໂອ້ ລົງແຕ່ນີ້ກໍໄດ້ ຫາກເຮົາຈັບ ຂ້ອຍກໍຈັບ. ດີແທ້ນີ້ ເຮົາຢູ່ຊື່ໆຊະ ຈັ່ງນັ້ນມັນຊິ ມັນຊິແຕກບໍ່? ຊິຫັກ ມັນຊິຍາກ. ເຈົ້າຈື່ບໍ່? ໄປ ຮະ ກັບອ້າຍ ກຳລັງຢືນ ແລ້ວກໍຈັບກະເທີນ ຫັກກົວ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຍັງສອງ ສອງແທ່ງ ສອງຕັບ. ຢ້ານຕັດສິນໃຈບໍ່ຖືກເດ້ ມັນບໍ່ຕົງກັນກັບສີໂຕຢູ່ເທິງ. ບາບເລີຍທີມງານເຮົາ. ແຕ່ວ່າຕາມທີ່ເຮົາສັງເກດເບິ່ງກໍໜ້າຈະເປັນສີຕັບໝູຫັ້ນລະ. ລົດຖີບບໍ່? ໄປທຸກຄົນ ຮຽບຮ້ອຍ. ແຕ່ວ່າເຮົາຊິໄປຖ່າຍຢູ່ຫັ້ນເລີຍເດີ. ໂດຍໆ ໄປ ເຂົາເຈົ້າຊິນຳໄປ. ເຮົາບອກຮຽບຮ້ອຍເດ້. ເບົາ ເບົາ. ໄປ ໄປ ພຸ້ນແຫຼະ ໄປຖ່າຍຢູ່ເຮືອນນ້ອງໃໝ່ເນາະ ເພາະວ່າພຸ້ນ ເຂົາເຈົ້າຈະໄປສົ່ງພຸ້ນແຫຼະ. ເຂົາຮູ້ບໍ່ວ່າເຈັບ? ຮູ້ ບອກຮຽບຮ້ອຍແລ້ວ. ເບົາກໍເບົາເລີຍ. ບໍ່ໄດ້ນັດນ້ອງໃໝ່ຊ້ຳ ວ່າເຮົາຊື້ໃຫ້. ບໍ່ຮູ້ເຂົາເຈົ້າຢູ່ຫຼືບໍ່. ແມ່ນບໍ່ ສີຕັບໝູ ແມ່ນແລ້ວເນາະ. ແມ່ນ ສີຕັບໝູ. ແຕ່ວ່າໂຕລຸ່ມເພິ່ນທາບໍ່? ບໍ່ ເພິ່ນຊື້ຕ່າງຫາກອີກ. ໃຫ້ສີມັນບໍ່ຄືກັນເລີຍ ຫຼືວ່າສີໃໝ່ບໍ່ໂຕນັ້ນ? ສີໃໝ່ ແມ່ນ ສີຕ່າງ ເຮືອນແຕ່ງ. ໂອ້ ໄອກໍໄດ້. ຮອດບ້ານນ້ອງໃໝ່ແລ້ວ. ແຕ່ເຂົາເຈົ້າຖອຍທາງນີ້ ຖ້າຖອຍໄດ້ໜ້າຊິບໍ່ໄດ້ນະ. ບໍ່ໄດ້ ມັນຍາວ. ແຖວນີ້ແຫຼະ ປະຢູ່ນີ້ກໍໄດ້. ຮະ? ມານີ້ນ້ອງໃໝ່ ກະເທີນນະ ຄືວ່າສີຊົມພູເນາະ. ແມ່ນບໍ່? ສະບາຍດີນ້ອງ. ສະບາຍດີເດີ. ນັ້ນແຫຼະສີເຂັ້ມ. ແມ່ນບໍ່? ສີເຂັ້ມ ອັນນີ້ສີຈາງ ຕົວລຸ່ມ ຕົວລຸ່ມນີ້ ຕົວລຸ່ມສີຈາງ. ຊາວສວນທີ່ຈິງໃຈ. ເອົາໃສ່ກ່ອນ. ເອົາ ກະເທີນນັ້ນປັກຊະ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ເດ້ ອ້າຍບັນແບງ ບໍ່ເຈັບຊື້ເຄື່ອງຊ່ອຍມື້ນະ ເອົາມາໃຫ້ນ້ອງໃໝ່ເດ້. ຊື້ເສື້ອຊ່ອຍຢູ່ບັນແບງ ຢູ່ເຮືອນນ້ອງ ນ້ອງຫຍັງເດ້? ບໍ່ ທີ່ບໍ່ເຈັບຊື້ຊ່ອຍ ແລ້ວກໍເອົາມາໃຫ້ນ້ອງໃໝ່ຫັ້ນເດ້ ມື້ນັ້ນ ຢູ່ບັນແບງຫັ້ນນະ. ອໍ ຢູ່ເຮືອນນ້ອງອັນນັ້ນບໍ່? ບໍ່ຈື່ຊື່ລະ ຊື່ຫຍັງ? ບາງຢານີ້ນະ ເຫັນລາວ ລາວຍິ້ມໃສ່. ຊື່ຫຍັງ? ຢູ່ບ້ານແບງຫັ້ນເດ້ ຜູ້ທີ່ເຄີຍໄປຊ່ອຍ ນ້ອງ ນ້ອງສຸກດາ. ແມ່ນໆ ນ້ອງສຸກດາ. ອ້າວ ບໍ່ໄດ້ໄປໃສບໍ່ມື້ນີ້? ບໍ່ ຕຽມ ຕຽມ ຮະ? ຕຽມເຄື່ອງຊິອັນນີ້ບຸນບາດ. ຮະ? ຕຽມເຄື່ອງຊິ ອໍ ບຸນບາດເນາະ. ມື້ໃດບຸນບາດ? ມື້ອື່ນຕັ້ງ. ມື້ອື່ນ? ມື້ອື່ນຕັ້ງ ມື້ຮືກິນ. ກິນ ມີຊອຍຈຸບໍ່? ບໍ່ທັນຮູ້ຕອນນີ້. ບໍ່ເຈັບ ຂອງໂປດບໍ່ເຈັບໄດ໋. ເໜັບໄວ້ ເໜັບໄວ້ຈັ່ງໃດ ປະເລີຍ ປະເລີຍ ແນວນັ້ນແຫຼະ ໄດ້ເລີຍ. ພໍ່ແມ່ໄປໃສມື້ນີ້? ພໍ່ແມ່ບໍ? ແມ່ນ. ແມ່ລາວໄປວຽກ. ພໍ່ລາວຢູ່ເຮືອນ. ໄປເຮັດວຽກເນາະ. ໂດຍ. ນ້ອງນ້ອຍເດ້ຊະ? ນ້ອງນ້ອຍຢູ່ເຮືອນ ລາວກໍເຮັດວຽກຊ່ອຍນ້ອງບາງຢ່າງນີ້. ອໍ ຊິໄດ້ໄມ້ແລ້ວເດ້ ໄດ້ໄມ້ມາຈັກໜ່ອຍກໍມີແຕ່ໂທນັດຊ່າງ ເພິ່ນມາດຳເນີນເລີຍ. ໂດຍ. ຟ້າວແລ້ວ ຈັກໜ່ອຍຮອດຍາມຝົນແລ້ວຊິບໍ່ແລ້ວ ບໍ່ໄດ້ຢູ່ເດ້. 11 ຕັບ ອາດຈະພໍຢູ່. ບໍ່ພໍກໍຈັ່ງວ່າກັນໃໝ່ເນາະ ເບິ່ງ ວ່າໃຫ້ຊ່າງເພິ່ນໄລ່ ເພາະວ່າລາວເຮັດກ່ອນ ລາວເຫັນນະເດ້ ແບບນີ້ ສ່ຳນີ້ ສ່ຳນີ້ ລາວຫັ້ນໄລ່ 10 ແຕ່ວ່າ ລາວເຜື່ອໄວ້ເປັນ 11 ເລີຍສັ່ງເຜື່ອໄວ້. ຕາມຈະເບິ່ງບໍ່ ຝົນງາມຢູ່ບໍ່? ງາມ. ແຕ່ວ່າເຮົານີ້ກັບບໍ່ຕູນນີ້ຕິບ່ອນໜຶ່ງ. ໂອ້ແຫຼະ ນີ້ ມັນງຽງເນາະ. ລົດມາແລ້ວ ມາແລ້ວ. ໂອເຄ ໄປຮັບຢູ່ພຸ້ນນະ. ໄປ ເອົາມາ ຖອຍໄດ້ບໍ່? ໄດ້ຢູ່ຮອດນີ້ ຖອຍໄດ້ຢູ່. ໄປກວ້າງນະ ໂບກນະ. ຖອຍມານີ້. ຖອຍຫຼັງ. ຖອຍກົ້ນມານີ້ໄດ້ບໍ່? ຖອຍກົ້ນມາ. ບໍ່ ໄປເລີຍກໍໄດ້ ສອດອອກທາງພຸ້ນ. ເອົາອອກໄດ້ບໍ່ຕຸນ? ກວາດຕຸນ. ອອກມາເລີຍ ວາງຢູ່ນັ້ນພໍແລ້ວ. ໄປນີ້ບໍ່? ຕົວນີ້ໄວ້ແລ້ວ. ໄມ້ຢູ່ໃສ? ໄມ້ຢູ່ນີ້. ໄວ້ຢູ່ນີ້. ສີດຽວຢູ່ເນາະ. ບໍ່ ຢູ່ພຸ້ນ ບ່ອນເຂົາກອງໄມ້. ຢູ່ນີ້ເຂົາຊິເທຈົ້ານະ ຢູ່ນີ້ເທື່ອເຂົາຊິເທປະຢູ່ ຢູ່ພຸ້ນ ບ່ອນເຂົາກອງໄມ້. ໄປບ່ອງນີ້ ໄດ້ບໍ່? ຢູ່ນີ້ໄດ້ບໍ່? ເພາະວ່າບ່ອງນີ້ຊິຄາ ບ່ອງນີ້ຄາ. ໄດ້ຢູ່ ໄດ້ຢູ່. ໄດ້ທາງນີ້ບໍ່? ກັບ ໂອ້ຍ. ໂອ້ຍ ໄອກໍໄດ້ ເປັນເດືອນເປັນປີແລ້ວບໍ່ເຊົາຈັກເທື່ອ. ຮຽບຮ້ອຍມັນ ຂອບໃຈເດີ ຂອບໃຈຫຼາຍເດີ ຂອບໃຈເດີ. ອ່ະ ມານັ່ງນີ້ບໍ່ ຈຶ່ງເຫັນໃໝ່ ມານັ່ງນີ້ບໍ່ ນ້ອງນ້ອຍ ນ້ອງໃໝ່ ຢູ່ໃສ ຢູ່ນີ້ຕິເຈົ້າ ນີ້ ນີ້ ນັ່ງ ໄປ ບາດນີ້ ເມືອ. ໂອເຄເນາະ ບາດນີ້ ຖ່າຍຮູບບໍ່? ຖ່າຍບໍ່ເປັນນະ. ຮະ? ຖ່າຍບໍ່ເປັນ. ໂອເຄ ຖືວ່າເພິ່ນມາສົ່ງໄມ້ຮຽບຮ້ອຍເນາະ ພີ່ນ້ອງເນາະ ແລ້ວກະ ກໍຄືບໍ່ຕ້ອງຍາດກັນ ໄດ້ຍິນຢູ່ດອກ ເບິດສອງ ກໍຄືອ້າຍເວົ້າຫັ້ນແຫຼະ ໄມ້ອັນໄດ້ແລ້ວເນາະ. ໂດຍ. ສ່ວນເງິນທີ່ອ້າຍຊື້ ອັນນີ້ເປັນເງິນທີ່ບ່າວເຈັບໄດ້ມອບວານນີ້ ຈື່ຢູ່ຕິ ເງິນຜູ້ໃດຝາກມາ? ປູ່ ແມ່ນ ອ້າຍໂປຣທອງຄຳ ບໍ່ແມ່ນ ແມ່ນແຫຼະ ອ້າຍໂປຣທອງຄຳ ອ້າຍໂປຣ. ໄດ້ໄມ້ແລ້ວກໍມີແຕ່ວ່າປະສານຫາທາງຊ່າງທີ່ວ່າເຮັດເຮືອນນ້ອງຫັ້ນ ໃຫ້ມາເຮັດ ຫຼືວ່າໃຫ້ມາດຳເນີນ. ໂດຍ. ບໍ່ໃຫ້ລ່າຊ້າເດ້ ຈັ່ງໃດເຮືອນບໍ່ແລ້ວອີກເທື່ອ. ກໍເບິດສ່ຳນັ້ນແຫຼະ ມີແຕ່ຂອບອົກຂອບໃຈທາງອ້າຍເພິ່ນ ອ້າຍໂປຣທອງຄຳ ຢູ່ຕ່າງປະເທດຫັ້ນນະ ຝາກເງິນມາໃຫ້ບ່າວຝົນເນາະ ຫຼືວ່າໃຫ້ທີມງານມາຊື້ໄມ້ສົມທົບເຮັດເຮືອນນ້ອງໃໝ່. ຂອບໃຈຫຼາຍໆເດີອ້າຍໂປຣທອງຄຳ ຝາກເງິນມາໃຫ້ບ່າວຝົນ ແລ້ວກະບ່າວເຈັບ ຫຼືວ່າບ່າວຕູນ ຂໍອວຍພອນໃຫ້ອ້າຍໂປຣທອງຄຳ ຈົ່ງມີສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃນໜ້າທີ່ການງານກໍຂໍໃຫ້ລ່ຳໆລວຍໆ ເຮັງໆ ປັງໆ ເດີ ສາທຸ ສາທຸ. ໂອເຄເນາະພີ່ນ້ອງ ມີແຕ່ບ່າວຝົນ ບ່າວຕູນ ແລ້ວກໍບ່າວເຈັບ ກໍຊິໄດ້ເດີນທາງກັບບ້ານກ່ອນ. ກ່ອນອື່ນໝົດ ບ່າວຝົນກໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງ ມາຕິດຕາມຮັບຊົມຊ່ອງຂອງບ່າວຝົນເນາະ ແລ້ວກະຂອບໃຈທາງຜູ້ໃຫຍ່ໃຈບຸນ ຄືອ້າຍໂປຣທອງຄຳເນາະ ທີ່ວ່າໄດ້ໄວ້ເນື້ອເຊື່ອໃຈທາງທີມງານ ບ່າວຝົນ ບ່າວຕູນ ແລ້ວກໍບ່າວເຈັບ ແລ້ວກະບ່າວຝົນຂໍອວຍພອນໃຫ້ທາງອ້າຍຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ບໍ່ໃຫ້ໄປກັບຜີ ບໍ່ໃຫ້ໜີກັບເພິ່ນເດີ ລ່ຳໆລວຍໆ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຫຼືວ່າເຮັດທຸລະກິດການງານອັນໃດຂໍໃຫ້ລາບໃຫ້ລື່ນ ໃຫ້ປະສົບຜົນສຳເລັດໃນໜ້າທີ່ການງານຕ່າງໆເນາະ ແລ້ວກໍຂໍໃຫ້ອາຍຸໝັ້ນຂວັນຍືນເດີ ສາທຸ ສາທຸ. ໂອເຄ ພີ່ນ້ອງ ມີແຕ່ວ່າບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ສະບາຍດີເດີ ບາຍບາຍ ບາຍບາຍ.